ທ່ຽວຊົມຂຸນກອງແລງພີ່ນ້ອງ ເປັນສະຖານທີ່ທ່ອງທ່ຽວຫ່າງຈາກຕົວເມືອງທ່າແຂກປະມານ 30 ກິໂລ ໄປທາງທິດເໜືອເນາະ. ຜ່ານສາມໝູ່ບ້ານ ສອງສາມໝູ່ບ້ານ ແລ້ວກໍມາຮອດ ມີບ່ອນຈອດລົດກວ້າງຂວາງພີ່ນ້ອງ ຈອດລົດໄດ້ຫຼາຍຄັນ. ມີບ່ອນຈອດລົດເພິ່ນຊິມີຫຼາຍບ່ອນເລາະທ່ຽວຊົມເນາະ ກໍມີເຮືອນພັກ ມີບ່ອນພັກບ່ອນເຊົາເນາະ. ອັນນີ້ເປັນຟາກທີ່ວ່າເຮົາໄປຄັ້ງແລກເນາະ ໄປຄັ້ງແລກ ຈະມາເຫັນແມ່ນ້ຳເປັນສີຂຽວມໍລະກົດເນາະ ສາຍນ້ຳເປັນສີຂຽວມໍລະກົດ. ອັນນີ້ເປັນສະຖານທີ່ບ່ອນພັກເຊົາ ອັນນີ້ແມ່ນບ່ອນເຮືອເນາະ ຜູ້ໃດຕ້ອງການພາຍເຮືອຫຼິ້ນ ເພິ່ນກໍມີເຮືອໃຫ້ເຊົ່າໃຫ້ພາຍເນາະ ມີຊູຊີບ ມີເຮືອໃຫ້ພ້ອມ. ຜູ້ໃດຕ້ອງການພາຍເຮືອຊົມສາຍນ້ຳກອງແລງນີ້ ອັນນີ້ກໍແມ່ນລົດເພິ່ນໃຫ້ບໍລິການສຳລັບທ່ຽວຊົມບໍລິເວນນີ້ເນາະ. ເພິ່ນກໍມີຮ້ານກິນດື່ມເນາະ ຂາຍເຄື່ອງດື່ມຂອງກິນ ມີບ່ອນພັກເຊົານັ່ງຫຼິ້ນ ແລະມີສະພານຂ້າມໄປຍັງອີກຝັ່ງເບື້ອງໜຶ່ງອີກເນາະ ມີສະພານຂ້າມໄປ ແລ້ວກໍມີບ່ອນຈຸດຖ່າຍຮູບເນາະ ຖ່າຍຮູບຊົມວິວນີ້ເນາະ. ຜູ້ໃດຕ້ອງການຢາກຖ່າຍຮູບຝັ່ງນີ້ກໍໄດ້ເນາະ ເປັນບ່ອນຖ່າຍຮູບຊົມວິວ. ນ້ຳສີຂຽວງາມພີ່ນ້ອງ ສີຂຽວມໍລະກົດ ໃສງາມ. ບາດນີ້ມາອີກຝັ່ງໜຶ່ງເນາະ ເຮົາຂ້າມມາອີກຝັ່ງໜຶ່ງ ຈະເຫັນບໍລິເວນສວຍງາມເນາະ ມີສວນດອກໄມ້ ມີຕົ້ນໄມ້ ແລ້ວກໍມີເຮືອນພັກເນາະ ມີເສັ້ນທາງສຳລັບເລາະທ່ຽວຊົມ ສຳລັບຜູ້ຢາກຂີ່ລົດເນາະ ຂີ່ລົດເລາະ. ຜູ້ໃດຢາກຂີ່ລົດເລາະທ່ຽວຊົມສະຖານທີ່ນີ້ກໍແມ່ນຂີ່ລົດໄດ້ເນາະ ມີບ່ອນພັກບ່ອນເຊົາ ມີບ່ອນໃຫ້ຂີ່ລົດທ່ຽວຊົມ ຫຼືວ່າຢາກຍ່າງເລາະໄປກໍໄດ້. ເອົາ ສະຖານທີ່ກວ້າງຂວາງຫຼາຍພີ່ນ້ອງ ມີຄົນມາທ່ຽວຊົມຫຼາຍແຕ່ລະມື້ແຕ່ລະເວັນເນາະ. ນີ້ ອັນນີ້ແມ່ນທາງໄປບ່ອນທີ່ຂຶ້ນຈຸດຊົມວິວພີ່ນ້ອງ ບ່ອນຂຶ້ນຈຸດຊົມວິວ ບ່ອນຜາຫີນສູງໆ ບ່ອນຂຶ້ນຈຸດຊົມວິວນີ້ເນາະ. ອັນນີ້ທາງໄປແບບນີ້ເນາະ ມີນ້ຳຕົກຈຳລອງແຖວນີ້ ອາກາດເຢັນສະບາຍພີ່ນ້ອງ ອາກາດເຢັນສະບາຍເລີຍ. ນີ້ຜູ້ໃດຕ້ອງການຂຶ້ນຈຸດຊົມວິວເນາະ ຂຶ້ນໄປບ່ອນນີ້ ຂຶ້ນໄປບ່ອນຜາຫີນສູງໆພຸ້ນລະ ຜາຫີນໜາມໜໍ່ທີ່ເຮົາແນມເຫັນພຸ້ນລະພີ່ນ້ອງ. ໄລຍະທາງກໍສູງຫຼາຍເນາະ ສູງປະມານ 300-400 ແມັດພຸ້ນແຫຼະ. ຜູ້ໃດຕ້ອງການຢາກເບິ່ງຢາກຊົມວິວກໍຂຶ້ນໄປໄດ້ເນາະ ເພິ່ນໃຫ້ບໍລິການຂຶ້ນໄປບ່ອນຈຸດຊົມວິວເນາະ. ຜູ້ໃດບໍ່ຕ້ອງການຂຶ້ນກໍເລາະໄປຢູ່ແຖວລຸ່ມເນາະ. ອັນນີ້ຜູ້ທີ່ຂຶ້ນໄປທາງເທິງແລ້ວ ຫຼຽວລົງມາຈະເຫັນພາບແບບນີ້ເນາະ. ແລະຍັງອີກບ່ອນໜຶ່ງພີ່ນ້ອງ ຈາກຂຸນກອງແລງກໍໄປທ່ຽວຊົມອີກບ່ອນໜຶ່ງ. ອັນນີ້ແມ່ນຕາດວັງຢ້ຽມ ເປັນສະຖານທີ່ທ່ຽວຊົມ ບ່ອນຫຼິ້ນບ່ອນທ່ຽວອີກບ່ອນໜຶ່ງ ແຕ່ກໍເປັນນ້ອຍກວ່າຂຸນກອງແລງເນາະ ເປັນບ່ອນທ່ຽວຊົມ ບ່ອນຮັບແຂກ ກໍມີຕູບ ມີຕູບໃຫ້ບ່ອນພັກຜ່ອນເນາະ ບ່ອນພັກຜ່ອນ ບ່ອນກິນເຂົ້າເນາະ ພັກຜ່ອນ ບ່ອນກິນເຂົ້າ ມີຮ້ານຂາຍຂອງກິນເນາະ ຮ້ານຂາຍເຄື່ອງດື່ມ ຮ້ານຂາຍຂອງກິນ. ເຮົາຢາກມາຫຼິ້ນມາກິນຢູ່ນີ້ເນາະ ບ່ອນຕູບນີ້ກໍໄດ້ເນາະ ຢາກລອຍນ້ຳກໍໄດ້ເນາະ ເພິ່ນມີຊູຊີບໃຫ້. ຜູ້ໃດຢາກລອຍນ້ຳກໍລອຍ. ນ້ຳສີຂຽວອັນນີ້ກໍແມ່ນໄຫຼລົງມາຈາກຂຸນກອງແລງນີ້ເນາະ ອັນນີ້ແມ່ນຢູ່ໃຕ້ຂຸນກອງແລງເນາະ ຢູ່ທາງໃຕ້ຂອງຂຸນກອງແລງ ເປັນບ່ອນທ່ຽວບ່ອນຊົມອີກບ່ອນໜຶ່ງ. ຄົນກໍມາມັກທ່ຽວມັກຊົມຫຼາຍ.